ວົງກົບສຳເລັດຮູບເນາະ ວົງກົບສຳເລັດຮູບ ເພາະວ່າຊ່າງເພິ່ນໃຫ້ສັ່ງມາໃສ່ຫ້ອງນ້ຳ. ລຸຍດີເນາະຊ່າງເນາະ. ອັນນີ້ແມ່ນຫ້ອງນ້ຳນອກເຮືອນຊານແມ່ບິ້ງ ພີ່ນ້ອງເອີຍ ເຮັດຢູ່ນອກເພື່ອແຂກຄົນມາກະຊິໄດ້ເຂົ້າ. ອັນນີ້ແມ່ນບິນເຮົາຊື້ເຄື່ອງມື້ນີ້ເນາະ ພີ່ນ້ອງເນາະ. ກະວ່າມື້ໃດຊິແລ້ວນີ້? ເລື້ອຍໆ ບໍ? ລາຍແຕ່ງເສົາ ແຕ່ງເສົາທີ່ແມ່ເພິ່ນວ່າຢາກໄດ້ ງາມຢູ່ເນາະ. ງາມ ຕົວນີ້ແຫຼະບໍ່ພໍນະ ລາຍບັນໄດ. ອັນນີ້ທາງຊ່າງວັນທອງເພິ່ນແຫຼະຄຳນວນໃຫ້. ອັນນີ້ຫາຄືຖືກສຸດໃນຮ້ານ. ຖືກສຸດແລ້ວເນາະໃນຮ້ານເພິ່ນ. ບານສຳເລັດຮູບ ບານທີ່ວ່າຖືກຝົນໄດ້ ພີ່ນ້ອງເອີຍ. ສີໄມ້ຄືກັນເນາະ. ໂອ້ ທາງພີ້ເລີ່ມເຮັດໂຄງຮ່າງແລ້ວເນາະ ຊ່າງລອຍ. ຂຶ້ນມາທາງເທິງ ພີ່ນ້ອງເອີຍ ວັນທອງເພິ່ນຄືຊິທາສີແລ້ວ ພີ່ນ້ອງເອີຍ ທາສີບານປະຕູເນາະ ບານປະຕູໃຫຍ່ ງາມເລີຍເນາະ ເປັນສີໄມ້ ທາແລ້ວ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຊ່ວງຄ່ອຍຄ່ຳຍາມແລງເນາະ ພີ່ນ້ອງເນາະ ຫາກະແລ້ວວຽກແລ້ວງານ ພີ່ນ້ອງເອີຍ ມາອັບເດດເຮືອນຊານຂອງພໍ່ກັບແມ່ຄືເກົ່າ ພີ່ນ້ອງເອີຍ. ມື້ນີ້ເຮົາສັ່ງເຄື່ອງໄປເບິດໝື່ນກວ່າ ພີ່ນ້ອງເອີຍ ສັ່ງຫຼາຍຢ່າງຢູ່ເນາະ. ດຽວຈັກໜ່ອຍເຮົາຈັ່ງຊິເບິ່ງບິນນຳກັນ ພີ່ນ້ອງເອີຍ. ໂທ້ ຊ່າງເພິ່ນມາລຸຍຄືເກົ່າ ພີ່ນ້ອງເອີຍ ລຸຍເຮັດວຽກເຮັດງານເນາະ. ຊ່າງເພິ່ນມາເຮັດວຽກ ເຮົາກໍສັ່ງເຄື່ອງໃຫ້ເພິ່ນ. ນີ້ຫ້ອງນ້ຳເນາະ ໂອ້ ຈວດຈາດຂະໜາດ ຫ້ອງນ້ຳນອກນີ້. ອັນນີ້ຫັ້ນທີ່ເຮົາສັ່ງມາ ພີ່ນ້ອງເອີຍ ເປັນວົງກົບສຳເລັດຮູບເນາະ ວົງກົບສຳເລັດຮູບ ເພາະວ່າຊ່າງເພິ່ນໃຫ້ສັ່ງມາໃສ່ຫ້ອງນ້ຳ ພີ່ນ້ອງເອີຍ. ລຸຍດີເນາະຊ່າງເນາະ. ອັນນີ້ແມ່ນຫ້ອງນ້ຳນອກເຮືອນຊານແມ່ບິ້ງ ພີ່ນ້ອງເອີຍ ເຮັດຢູ່ນອກເພື່ອແຂກຄົນມາກະຊິໄດ້ເຂົ້າສະດວກສະບາຍ. ທາງນີ້ເຮົາກະຈົ່ງກວ້າງຢູ່ ພີ່ນ້ອງເອີຍເນາະ. ນີ້ມັນຕ້ອງໄປເອົາກິນນີ້. ໂດຍ ລອງອ່ານເບິ່ງດູ ເຮົາອ່ານບໍ່ເປັນ ໜັງສືຕິດເກີນ. ອ່ານບໍ່ອອກຄືກັນໄດ໋ນີ້. ອ່ານບໍ່ອອກ ກົວເຮົາໜັງສືແພດອີກ. ອັນນີ້ຫັ້ນໄປເອົາມາກິນນີ້ເນາະ ມີນັອດ ເພິດ ເຫຼັກຊີ ເຫຼັກຊີເນາະ ນັອດຊີ ນັອດຊີບໍ? 150,000 ບິນນີ້ເປັນເງິນກີບ ຮ້ານແມ່ສຸກ ຢູ່ບ້ານທາດ. ຕີນອັນນ່າ ອ່າງລ້າງໜ້າ ເພິ່ນເອົາມານຳຫຼັງ ເພາະວ່າເພິ່ນເອົາມາເຊົ້ານີ້ຫັ້ນຮອບໜຶ່ງແລ້ວມັນແຕກ ແລ້ວເພິ່ນເລີຍກັບຄືນ. ອັນນີ້ແມ່ນບິນເຮົາຊື້ເຄື່ອງມື້ນີ້ເນາະ ພີ່ນ້ອງເນາະ. ຮ້ານສະຫວັນຮຸ່ງເຮືອງ ມີຊັກໂຄກທີ່ກົດຂ້າງນີ້ອັນໜຶ່ງ ພີ່ນ້ອງເອີຍ ລາຄາ 2800. ຊຸດປະຕູຫ້ອງນ້ຳໜຶ່ງຊຸດ 1800. ກໍຊິໄດ້ເອົາອັນນັ້ນເພີ່ມ ກະໂຫຼຄັນໄດ ບັນໄດຫັ້ນແຫຼະ. ອັນນີ້ຫາຝາຫ້ອງນ້ຳ ພີ່ນ້ອງເອີຍ ທີ່ວ່າກະໂຫຼເຮົາມາໃສ່ຫ້ອງນ້ຳນີ້ເນາະ 25 ຄູນ 40 ຈຳນວນຫົກແກັດ ລາຄາ 210 ບາດ ກັບ 1260. ອັນນີ້ຫັ້ນ 40 ຄູນ 40 ນີ້ແມ່ນ ກະໂຫຼ ບັນໄດ ພີ່ນ້ອງເອີຍ ຈຳນວນສີ່ແກັດ ລາຄາ 185 ບາດ ກະ 740. ອັນນີ້ຫາກະໂຫຼຫຍັງ ອັນນີ້ສີເທົານີ້ 30 ຄູນ 60 ນີ້ ກະໂຫຼບັນໄດເນາະ ຈຳນວນສີ່ແກັດ ແກັດລະ 450 ກະ 1800. ອີຫຍັງອັນນີ້ເພິ່ນຂຽນອັນນີ້ຮະ ອັນນີ້ອ່ານເບິ່ງດູ ໂຕໃດ? 380 ນີ້ ເພິ່ນຂຽນຕິດ ໂຕນີ້ບໍ່? ແມ່ນ ແຕ່ກະອຸປະກອນທີ່ເຈົ້າຈົດໃຫ້ຫັ້ນແຫຼະ. ອີຫຍັງອັນນີ້ເພິ່ນ ບານພັບເນາະ ໜຶ່ງອັນ 180. ແບັດເບິດບໍ່? ກຽວ P18 ແປດອັນ 16 ບາດ. ອີ່ຫຍັງອັນນີ້ຮະ? ສາຍສີດ ສາຍສີດອັນນັ້ນນະ ສາຍຊຳລະເນາະ ສາຍຊຳລະໜຶ່ງອັນ 420. ກອກນ້ຳເສຍ ອ່າງລ້າງໜ້ານີ້ 680 ອ່າງລ້າງໜ້າ 1000. ມີຫຍັງອັນນີ້ຮະ? ຄ່າຕັ້ງອ່າງລ້າງໜ້າ 1300. ຄ່າສົ່ງນີ້ເພິ່ນເອົາ 200 ຄ່າສົ່ງນີ້. ນີ້ເນາະ ທີ່ເຮົາຊື້ມື້ນີ້ ລວມທັງເບິດແມ່ນ 11,524 ບາດ ຊ່າງລາວເອີຍ. ດຽວເຮົາສັ່ງເຄື່ອງມາມື້ນີ້ພີ່ນ້ອງເອີຍ. ດຽວຈັກໜ້ອຍເຮົາຊິໄປເບິ່ງເຄື່ອງກັບ 150,000 ເນາະ ລາຍຈ່າຍມື້ນີ້. ເພາະວ່າອັນນີ້ຫະ ຊິວ່າເອົາເປັນຢາງ ເພາະມັນຢູ່ນອກເນາະ ແຕ່ຢ້ານມັນຜຸພັງພີ່ນ້ອງເອີຍ. ຫ້ອງນ້ຳນີ້ ເລີ່ມກໍ່ເຊົ້ານີ້ບໍ່ຊ່າງລາວ? ຊ່ວງແລງນີ້. ກະວ່າມື້ໃດຊິແລ້ວນີ້? ເລື້ອຍໆ ບໍ່? ເຮັດໄປເລື້ອຍ ໆ ເຮັດໄປເລື້ອຍໆ. ລໍປັນກັນແລ້ວທຸກຄົນຕີກະດານ. ໂອ້ ຂ້າງນອກ. ອ້າຍ ຂໍຮູບໜ່ອຍເດີຊ່າງລາວ ຢືນຢູ່ນີ້ ປິ່ນມານີ້. ເອົາກ່ອນ ຈັກໜ່ອຍຊິຄ່ຳ. ໂອເຄ ເອົາເຂົ້າໄປທາງໃນກ່ອນພີ່ນ້ອງເອີຍ ບາດນີ້. ມີແຕ່ອັນນັ້ນບໍ່ພໍນະ? ຮະ? ກະໂຫຼຄັນໄດ ຂ້ອຍຄິດວ່າເພິ່ນຊິເອົາອັນນັ້ນ ມັນເປັນໜ້າ 40 ເດ້ ແລ້ວມັນບໍ່ພໍ. ປ້າພາເຮົາໄປເບິ່ງແດ່ປະ ແບບໃດ? ມັນຄັນໜ້າ 60 ຄືເກົ່ານະ ໄດ້ນະ. ເອົາໄມ້ນີ້ ຊ່າງລາວ ໝາກລະເບີດ. ຕົວນີ້ລະວ່າຄັນໄດເນາະ. ແມ່ນ ອັນນີ້ກະໂຫຼແອວພີ່ນ້ອງເອີຍ. ແມ່ນ ກະໂຫຼຫ້ອງນ້ຳ ຝາຫ້ອງນ້ຳກັນເປື້ອນຫັ້ນ. ອັນນີ້ແມ່ນລາຍແຕ່ງເສົາ ແຕ່ງເສົາທີ່ແມ່ເພິ່ນວ່າຢາກໄດ້ ເສົາໂຊທາງໜ້າ ແຕ່ງສີດ້ານເລີຍເພິ່ນວ່າ. ງາມຢູ່ເນາະ. ງາມ. ຕົວນີ້ແຫຼະບໍ່ພໍນະ ລາຍບັນໄດ. ອັນນີ້ທາງຊ່າງວັນທອງເພິ່ນແຫຼະຄຳນວນໃຫ້ນີ້. ບໍ່ພໍຈັກແກັດຫະ? ປະມານຢູ່ສອງແກັດນັ້ນແຫຼະ. ຄັນບໍ່ພໍໜ້ອຍ ເຮົາໃສ່ລົດເຮົາມາກໍໄດ້ ເພາະວ່າຈະບໍ່ໄດ້ເສຍຄ່າສົ່ງ. ປະມານສອງແກັດນີ້ແຫຼະ ເພາະວ່າ ສົມມຸດສອງແກັດນີ້ກໍໄດ້ແຕ່ທາງເທິງມັນຫັ້ນນະ ແລະສອງແກັດຕົວນີ້ກໍມາທາງພີ້ ຍັງທາງນັ້ນ ຍັງລູກມາທາງນັ້ນເດ້. ສີອັນນີ້ເນາະ. ອັນນີ້ແມ່ນລາຍອັນ ບ່ອນບັນໄດເຮົາຢຽບຂຶ້ນ. ນີ້ຊັກໂຄກເນາະ ຊັກໂຄກກົດຂ້າງ. ອັນນີ້ຫາຄືຖືກສຸດໃນຮ້ານ. ຖືກສຸດແລ້ວເນາະໃນຮ້ານເພິ່ນ 2800 ວ່າແມ່ເພິ່ນວ່າຢາກໄດ້ກົດຂ້າງເນາະ. ອັນນີ້ຫັ້ນແມ່ນ ອັນນີ້ພີ່ນ້ອງເອີຍ ພວກອັນນີ້ຂອງຊ່າງເພິ່ນນັ້ນແຫຼະ ເພາະວ່າເພິ່ນຕ້ອງໄດ້ໃຊ້ເນາະ. ອັນນີ້ມານຳອ່າງລ້າງໜ້າ ບານພັບກໍຫຍັງກໍຊື້ມາເລີຍ. ນີ້ແນວລູກບິດຫ້ອງນ້ຳເນາະ ນີ້ກໍຊ່າງເພິ່ນໃຫ້ສັ່ງມາພີ່ນ້ອງເອີຍ. ອັນນີ້ແມ່ນບານເນາະ ຊ່າງລາວ. ແມ່ນ ດຶງອອກມາເບິ່ງດູຫະ. ບານສຳເລັດຮູບ ບານທີ່ວ່າຖືກຝົນໄດ້ພີ່ນ້ອງເອີຍ. ສີໄມ້ຄືກັນເນາະ. ແມ່ນ ເພາະວ່າເຮົາກໍເລືອກສີໄມ້ພີ່ນ້ອງເອີຍ. ເອົາລອງຈັບຕັ້ງເບິ່ງດູ. ໂອ້ ເຫຼືອມເຫັນຮອດເຮົາເນາະ. ນີ້ເປັນສີໄມ້ແມ່ນບໍ່ຊ່າງລາວ? ແມ່ນ. ຊຸດອັນນີ້ຫັ້ນແມ່ນອັນ 1800 ພີ່ນ້ອງເອີຍ ລວມທັງບານທັງວົງກົບ. ໂອ້ ເພິ່ນຫາກະອັນນັ້ນແລ້ວບໍ່ຊ່າງລາວ? ຫາກະໂບກແລ້ວບໍ່ເສົານີ້? ແມ່ນ. ດຽວຊິໃຫ້ເບິ່ງມຸມໄກເນາະ. ນີ້ພີ່ນ້ອງເອີຍ ເລີ່ມເປັນຮູບເປັນຮ່າງແລ້ວບາດນີ້. ເລີ່ມຊິແຕ່ງເສົາແລ້ວພີ່ນ້ອງເອີຍ ເພື່ອເຮົາຊື້ເຄື່ອງມາໃຫ້. ສະບາຍດີແມ່ຕູ້. ສະບາຍດີ. ກິນເຂົ້າແລງກັບຫຍັງນໍມື້ນີ້? ກິນມາແຕ່ພຸ້ນ. ກິນມາແຕ່ພຸ້ນ. ກິນຂຽດ. ກິນຂຽດ ກິນຂຽດບໍ່ລອດຄືນນີ້. ມານອນເຮືອນໃໝ່. ໃສນ້ອງພູວົງ ບໍ່ໄດ້ຢູ່ເຮືອນບໍ່ແມ່ຕູ້? ງາມຢູ່ບໍ່ເຮືອນລູກສາວລູກຊາຍ? ເສົາເພິ່ນເບິ່ງແດ່ ໜ້າບັກໃຫຍ່ນະແມ່ເຖົ້າ. ຍັງວ່າ 40 ພຸ້ນບໍ່ຈັກນີ້ຫະ. ກະຄືກັບເຮືອນພີ່ນ້ອງເອີຍເນາະ ເຂົ້າກັນຢູ່. ຊົງເພິ່ນກະໃຫ້ງາມພີ່ນ້ອງເອີຍ ແລ້ວກະເສົາກະງາມ ເພາະວ່າພໍ່ກັບແມ່ເພິ່ນຊິໃຫ້ແຕ່ງຮອບເບິດສີ່ດ້ານເລີຍພີ່ນ້ອງເອີຍ. ສາມເສົານີ້ແຕ່ງຮອບເບິດເລີຍແມ່ຕູ້ເອີຍ. ແລ້ວກະໃສ່ກະໂຫຼ. ດຽວເຮົາເລາະຂຶ້ນທາງເທິງພຸ້ນກໍໄດ້ແມ່ຕູ້ເດີ. ອັນນີ້ຫັ້ນແນວລ້າງໜ້າພີ່ນ້ອງເອີຍເນາະ ເພາະວ່າເຮົາຊື້ມາແລ້ວຊຸດກ່ອນ ໃສ່ທາງເທິງ ອັນນີ້ແມ່ນທາງລຸ່ມພີ່ນ້ອງເອີຍ. ຄາມັນນະເພິ່ນເອົາມານຳຫຼັງເນາະ ມື້ນີ້ມາບໍ່ທັນພີ່ນ້ອງ. ນີ້ມັນຊຸດອຸປະກອນຫ້ອງນ້ຳ ຊັກໂຄກກົດຂ້າງ. ມຸມນີ້ກໍໂອເຄຢູ່ເນາະ ຖ້າວ່າເຮົາຊິຕັ້ງຕູ້ເຢັນອີ່ຫຍັງກໍພີ່ນ້ອງເອີຍ ເພາະວ່າມັນເຂົ້າໃນແດ່. ໂອ້ ທາງພີ້ເລີ່ມເຮັດໂຄງຮ່າງແລ້ວເນາະ ຊ່າງລອຍ ໂຄງຮ່າງເພດານພີ່ນ້ອງເອີຍ ເລີ່ມເປັນຮູບຮ່າງແລ້ວ ເພດານທາງຂ້າງລ່າງ. ມື້ນີ້ກຳລັງຕີອັນແບບໂຄງຮ່າງໄວ້. ມາອັບເດດເບິ່ງພີ່ນ້ອງເອີຍ ວຽກງານເນາະ ເອົາຄືເກົ່າຫັ້ນແຫຼະ. ມາຍອມມາຊ່ອຍແດ່ບໍ່ໄດ້. ຄືເປັນໄຟອັນນີ້ຫະ? ຮະ? ເລເຊີ ຮະ? ໂອ້ ຂອງໃຜ? ຂອງວັນທອງ. ຂອງບ່າວໝໍ. ໂອ້ ສະບາຍດີ. ໂດຍ ຄິດວ່າແມ່ນຫຍັງ ຕົກໃຈ ຄິດວ່າແສງແດດຊັ້ນດອກ. ໂອ້ ເພິ່ນມີອຸປະກອນຂອງເພິ່ນເນາະພີ່ນ້ອງເນາະ. ໂອ້ ອຸປະກອນຂອງຊ່າງ ຈັບລະດັບວ່າຊັ້ນ. ເອົາ ຍັບເຂົ້າໜ້ອຍລູກ. ສອງ ສອງສ່ວນນີ້ແຫຼະ ຍັບເຂົ້າຈະຕ່ຳ. Thank you. ໃຈ ໝົດແລ້ວ. ແມ່ຕູ້ຍ່າງມາເບິ່ງເຮືອນລູກສາວລູກຊາຍງາມເພິ່ນວ່າ. ນີ້ແຫຼະເນາະ ທີ່ວັນທອງເພິ່ນໄລ່ ບໍ່ພໍກໍຍັງຊື້ໄດ້ພີ່ນ້ອງເອີຍເນາະ ເພາະວ່າດີກວ່າເຫຼືອ ເພາະວ່າບໍ່ພໍດ້າມແກັດສອງແກັດ ບ່າວພາມີກໍຊິຊື້ໃສ່ລົດຈັກມານຳແມ່ເຖົ້າເນາະ ມາໃສ່ນີ້ແຫຼະພີ່ນ້ອງເອີຍ. ຊິຂຶ້ນເບິ່ງທາງເທິງກ່ອນ ເພາະວ່ານີ້ກໍຕ້ອງໄດ້ທາສີພີ່ນ້ອງ ທາສີ ສີໄມ້ພີ່ນ້ອງເອີຍ. ດຽວຂຶ້ນເບິ່ງກ່ອນເດີແມ່ຕູ້ເດີ. ວ້າ ບັນຍາກາດຍາມແລງພີ່ນ້ອງ ຄັກແຮງເນາະ. ບັນຍາກາດດີດີພີ່ນ້ອງເອີຍ ເຫັນເບິດບັນຍາກາດແບບທາງເທິງ. ເອົາ ຂຶ້ນມາທາງເທິງພີ່ນ້ອງເອີຍ ວັນທອງເພິ່ນຄືຊິທາສີແລ້ວພີ່ນ້ອງເອີຍ ທາສີບານປະຕູເນາະ ບານປະຕູໃຫຍ່. ເພິ່ນລົງສີຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ຄັກເນາະ ແລ້ວມາບໆ ພີ່ນ້ອງເອີຍ ຫຼັງຈາກເພິ່ນລົງສີແລ້ວ ໄມ້ມັນກໍງາມເລີຍເນາະ ເປັນສີໄມ້ ທາແລ້ວພີ່ນ້ອງເອີຍ. ປະຕູໃຫຍ່ສອງປະຕູນີ້ເພິ່ນກໍໄດ້ທາແລ້ວເນາະ ທາງເທິງກໍແມ່ນເກັບລາຍລະອຽດ. ເສົານີ້ເພິ່ນກໍທາແລ້ວພີ່ນ້ອງເອີຍ. ນີ້ ຖ້າເປັນສີໄມ້ມັນກໍເຂົ້າກັນປານຫຍັງແຫຼະເນາະ ສີໄມ້ແດງກັບໄມ້ແດງພີ່ນ້ອງເອີຍ. ໂອ້ ເຂົ້າມາທາງໃນ ເພິ່ນກຳລັງເລີ່ມຕິດຂອບພີ່ນ້ອງເອີຍ ຂອບບົວເນາະ ທາງລຸ່ມ. ບົວຄືໃສ່ເພດານຄືກັນພີ່ນ້ອງເອີຍ ເລີ່ມງາມແລ້ວພີ່ນ້ອງເອີຍ. ຈັ່ງໃດກໍມາຣີວິວເຮືອນຊານແມ່ບິ້ງໃຫ້ປ້າລຸງພໍ່ແມ່ພີ່ນ້ອງໄດ້ເບິ່ງເດີພີ່ນ້ອງເອີຍ. ເຮືອນແມ່ທີ່ວ່າເພິ່ນຢູ່ທາງຕ່າງປະເທດເນາະ ໃຫ້ບ່າວພາມີມາເບິ່ງວຽກເບິ່ງງານກັບສາວບຸນບ້ານນາພີ່ນ້ອງເອີຍ. ທາມັນກໍເຂົ້າກັນແຫຼະເນາະພີ່ນ້ອງເນາະ ເພາະວ່າສີໄມ້ມາທາໄມ້ເນາະ ມັນກະຄັກໂລດແຫຼະພີ່ນ້ອງເອີຍ. ງາມໆ. ຫ້ອງນີ້ກະຄືກັນພີ່ນ້ອງເອີຍ ເພິ່ນທາສີ. 12 ອັນໃດ ໃສ່ຕາມມັນຢູ່ນະ 12 ອັນ. ອັນນີ້ຕົກ 12 ອັນ ກິບຕົວໃນຫ້ອງນ້ຳມັນ 12 ອັນໃດ. ຍາມ ເວລາມັນເຫຼືອແລ້ວ ຢ່າໃຫ້ມັນເປະເປະ. ໂຮງງານດິນບລັອກນີ້ປະຊານໃໝ່ເດີ. ບໍ່ແມ່ນ ເຂົາເຮັດປຽກໃຫ້ມັນຖອດໄວເດ້. ແບນບລັອກ ແບນບລັອກ ແບນເລີຍ ແບນບລັອກ. ເອົາ ພີ່ນ້ອງເອີຍເນາະ ລົງເບິ່ງຂ້າງລ່າງອີກກ່ອນ ເບິ່ງທາງເທິງເນາະ. ກະຍັງເລີ່ມທະຍອຍຄືບໜ້າໄປພີ່ນ້ອງເອີຍ ເບິ່ງໄປນຳກັນເນາະ. ເພາະວ່າແປ້ນນີ້ຕ້ອງໄດ້ລົງສີພີ່ນ້ອງເນາະ ຕ້ອງໄດ້ເຊັດໃຫ້ສະອາດ ແລ້ວກໍຕ້ອງລົງສີ ລົງສີໄມ້ທີ່ເຮົາຊື້ມາແຫຼະພີ່ນ້ອງເອີຍ ເພາະວ່າຊ່າງເພິ່ນບໍ່ທັນໄດ້ລົງສີເນາະ. ເພິ່ນຫາກະມາເລີ່ມວຽກມື້ນີ້ແຫຼະພີ່ນ້ອງເອີຍ. ທາງນີ້ເພິ່ນບໍ່ທັນທາພີ່ນ້ອງເອີຍ ຍັງບໍ່ທັນເຮັດຫຍັງເນາະ ທາງນີ້ຍັງຄືເກົ່າ. ເພາະວ່າທາງເທິງໜ້າຈະທາແລ້ວພີ່ນ້ອງເອີຍ ແຕ່ຍັງຂ້າງລ່າງບໍ່ທັນທາ. ຄືສີທາງນອກນີ້ພີ່ນ້ອງເອີຍ ແມ່ບິ້ງເພິ່ນໃສ່ສີຟ້າແກ່ເນາະ ເຮືອນສີຟ້າແກ່ ຕັດກັບຝາໄມ້ເຊີລ່າ ສີໄມ້ສັກທອງພີ່ນ້ອງເອີຍ ກະເລີ່ມງາມໄດ໋ພີ່ນ້ອງເອີຍ. ທາງເທິງຕັດດ້ວຍຂອບສີຂາວໆ ອອກເທົາໆ ພີ່ນ້ອງເອີຍ. ນີ້ແຫຼະເນາະ ທີ່ທໍ່ເຮົາສັ່ງມາມື້ນີ້. ເຮັດລະບົບເອງ ບໍ່ເຄີຍພາດນະ ທຸກລະບົບ ງານແກ້ ງານຫຍັງ ແກ້ໄດ້ເບິດເນາະ ແກ້ໄດ້ທຸກຢ່າງບໍ່? ເສຍແນວດຽວໄດ້ນີ້ຮະ. ແກ້ເລື່ອງຜູ້ສາວຍັງບໍ່ຕົກເລີຍ ແກ້ເລື່ອງຜູ້ສາວຍັງບໍ່ຕົກ ໂສດຄືເກົ່າ ໂສດຄືເກົ່າ 2026 ກໍໂສດ ສາຍໂສດ ໂຢ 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 ຢ່າເປີດເດີ ເຂົາກໍໄດ້ລູກແລ້ວ ຫວານແຫ ມັນຖືກປາໄຂ່ ຈົນເອົາ ເອົາເມຍໃໝ່ກໍໄດ້ລູກມີຄົນ ມີແວວອີກເລີຍ ຫວານແຫໄດ້ປາໄຂ່ນະ ໄຂ່ຢູ່ແລ້ວ ພາສາອັງກິດບໍ່ຄຸກນະ ແມ່ນບໍ່ຄຸກ ອີຫຍັງກໍວ່າປຸກພາສາອັງກິດ ແປກໃຈ ກົງກັນຂ້າມເວີຍ ບໍ່ລາວວ່າ ພະສັກຈະເລີ່ມຂໍກັບເຈົ້າ. ໄດ້ຫຍັງກິນແລງມື້ນີ້ຮະ? ຍັງບໍ່ທັນຮູ້ຄືກັນ. ບລັອກນະມັນກໍບໍ່ເຊິ່ງເລີຍນະ. ບໍ່ລາວ ເຮັດພອນໂຕ ມັນບໍ່ໄລ່ ມັນບໍ່ເຂົ້າແລ້ວ. ບໍ່ລອຍຈັດການເບິ່ງຫັ້ນ ບໍ່ລອຍ. ເຮັດຄືຂ້ອຍເວົ້າອັນນັ້ນ ເຮັດຄືເວົ້າເລີຍ ນົດຫັນເຂົ້າ ຫັນເຂົ້າ ແລ້ວກໍໝໍ້ເຊື່ອມກໍເຊື່ອມໃສ່ລົດ ແຕບໆໆໆ. ຊິເຊື່ອມໃສ່ຫາຊ່າງລາວ. ເຊື່ອມໃສ່ນົດອັນນັ້ນເດ້ ນົດເພດານ. ຕົວຫ້ອຍເພດານ. ພາກັນລຸຍຫ້ອງນ້ຳເນາະ ເພາະວ່າເທິງຫ້ອງນ້ຳນີ້ຊິເປັນແທ້ງພີ່ນ້ອງເອີຍ ແທ້ງຫ້ອງນ້ຳຢູ່ເທິງ ແລ້ວກໍບ່ອນເຮົາເຂົ້າຫ້ອງນ້ຳນີ້ຢູ່ລຸ່ມເນາະ. ຫຼາຍກໍຊິຢ້ານຫຍັງ ປູນຊ່ຳນັ້ນ ນີ້ວ່າໄປໃສ? ເອົາ ກໍມີແຕ່ປະມານນີ້ເດີພີ່ນ້ອງເອີຍເນາະ ມື້ນີ້ກໍມາອັບເດດໃຫ້ເບິ່ງຊ່ວງຄ່ອຍຄ່ຳຍາມແລງພີ່ນ້ອງເອີຍ. ເຈົ້າຂອງຂ້າງດິນນີ້ໄດ້ຍິນແວ່ວໆ ພີ່ນ້ອງເອີຍ ມື້ນີ້ບ່າວພາມີໄປຫາເຈົ້າຂອງດິນຈັດສັນເພິ່ນ ເພິ່ນຄືວ່າເພິ່ນຢາກຂາຍພີ່ນ້ອງເອີຍເນາະ ຕອນນີ້ ອາດຊິຖ່າຍໃຫ້ທາງແມ່ບິ້ງເບິ່ງພີ່ນ້ອງເອີຍ ວ່າໄດ້ຍິນແວ່ວໆເນາະ ເພາະວ່າເຈົ້າຂອງເພິ່ນບໍ່ຄ່ອຍອອກມາພີ່ນ້ອງເອີຍ. ຂ້າງແມ່ບິ້ງນີ້ກໍກວ້າງເຕີບໄດ໋ພີ່ນ້ອງເອີຍ ມີແຕ່ຂັ້ນແດນອັນນີ້ຊື່ໆເນາະ. ອາດຊິຖາມເພິ່ນຢູ່ພີ່ນ້ອງເອີຍ ບາງເທື່ອມີຜູ້ຢາກໄດ້ເນາະ ບາງທີແມ່ເພິ່ນຢາກໄດ້ຕໍ່ອອກພີ່ນ້ອງເອີຍ. ຈັ່ງໃດກໍມາອັບເດດເບິ່ງຄືເກົ່າເດີພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເນາະ ມື້ນີ້ລູກສັ່ງເຄື່ອງມາໃຫ້ ມາອຸປະກອນນີ້ແຫຼະພີ່ນ້ອງເອີຍ 11,524 ບາດ. ມີອ່າງລ້າງໜ້າ ແລ້ວກະຊັກໂຄກພີ່ນ້ອງເອີຍ ແລ້ວກະອຸປະກອນພວກໄລກອນບານພັບຫ້ອງນ້ຳ ແລ້ວກະມີກະໂລບັນໄດ ກະໂລກັນເປື້ອນຫ້ອງນ້ຳ ກະໂລແຕ່ງເສົາ ແລ້ວກະມີອັນບານປະຕູພີ່ນ້ອງເອີຍ ແລ້ວກະວົງກົບຂອງອັນມາເປັນຊຸດຫັ້ນແຫຼະເນາະ ທີ່ເຮົາສັ່ງມາມື້ນີ້ ແລ້ວກະມີທໍ່ມີຫຍັງ ອຸປະກອນທີ່ຈະເຮັດຫ້ອງນ້ຳພີ່ນ້ອງເອີຍ ເພາະວ່າສັ່ງມາພ້ອມກັນເລີຍເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ຂໍໃຫ້ແມ່ບິ້ງກັບພໍ່ເພັດເນາະ ພົບພໍ້ແຕ່ສິ່ງດີໆເຂົ້າມາ ເຮັດການງານການເງິນກໍຂໍໃຫ້ລາບລື່ນເນາະ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພພີ່ນ້ອງເອີຍ. ແລ້ວກໍບ່າວພາມີຂໍອວຍພອນອວຍໄຊໃຫ້ພີ່ນ້ອງທີ່ຢູ່ຕ່າງປະເທດເນາະ ບ່າວພາມີກໍເບິ່ງຂ່າວເບິ່ງຄາວພີ່ນ້ອງເອີຍ ເຫັນເນາະ ກໍຂໍໃຫ້ພີ່ນ້ອງປອດໄພເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ເປັນຫ່ວງເປັນໃຍແມ່ໆ FC ທີ່ຢູ່ຕ່າງປະເທດພີ່ນ້ອງເອີຍ ຖາມຂ່າວຖາມຄາວຮັກແພງຈາກບ່າວພາມີເນາະພີ່ນ້ອງເນາະ ເປັນຫ່ວງເປັນໃຍພີ່ນ້ອງເອີຍ ໄຖ່ຖາມເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ໂດຍ ໄປ ຈັ່ງໃດຄລິບນີ້ພີ່ນ້ອງເອີຍ ຊິໄດ້ຂໍຈົບຄລິບກ່ອນເດີເນາະ. ສຳລັບຄລິບນີ້ໄປກ່ອນແລ້ວພີ່ນ້ອງເອີຍ ຜູ້ ຄືຟ້າຝົນຊິຕົກເນາະ. ສະບາຍດີເດີພີ່ນ້ອງເດີ.